ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງລິດ Channel ເນາະ. ມື້ນີ້ເຮົາຊິພາທຸກຄົນມາເລາະເບິ່ງບັນຍາກາດຢູ່ທີ່ແຄມຂອງເນາະ, ມາອັບເດດໃຫ້ທຸກຄົນໄດ້ເບິ່ງວ່າມີຄົນມາຫຼິ້ນມາທ່ຽວຫຼາຍໜ້ອຍພຽງໃດເນາະ. ຕອນນີ້ເຮົາຢູ່ເຂດບໍລິເວນສະຖານທີ່ຝາກລົດຈັກເນາະ ຫຼືວ່າສະຖານທີ່ຝາກລົດມໍເຕີໄຊນັ້ນເອງເນາະ. ດຽວເຮົາພາທຸກຄົນເລາະລົງໄປເບິ່ງເຂດລຸ່ມເນາະ, ກໍຈະເຂົ້າໄປເລາະເຂດສີຫອມນຳເນາະ. ເຂດເອພອຍມາກ. ດຽວເຮົາຊິໄປອັບເດດໃຫ້ທຸກຄົນໄດ້ເບິ່ງ. ມື້ນີ້ເປັນວັນພະຫັດ ຄົນໜ້າຈະບໍ່ຫຼາຍປານໃດເນາະ, ຖ້າເປັນວັນເສົາວັນອາທິດໜ້າຈະຫຼາຍ. ແຕ່ວ່າເຮົາສັງເກດເບິ່ງລົດຈັກນີ້ຖືວ່າຫຼາຍຢູ່ເດ້, ຍາວລົງໄປຮອດລຸ່ມພຸ້ນ. ດຽວເຮົາພາທຸກຄົນເລາະເບິ່ງບັນຍາກາດເນາະ. ມີຄົນມາຫຼິ້ນມາທ່ຽວຫຼາຍຢູ່, ເບິ່ງລົດຈັກນີ້ຍາວຮອດລຸ່ມພຸ້ນເລີຍ. ດຽວຍ່າງລົງໄປເບິ່ງເຂດຕະຫຼາດກາງຄືນນຳ ທີ່ເປັນເຂດເຂົາເຈົ້າຂາຍເຄື່ອງຂາຍຫຍັງເນາະ, ແລ້ວກໍເລາະໄປເບິ່ງເຂດຖະໜົນຄົນຍ່າງເນາະ, ແລ້ວກໍເຂດສີ່ແຍກເອັມພອຍມາກ ວ່າຈະມີຄົນຫຼາຍບໍ່ໃນຊ່ວງນີ້ເນາະ. ເຮົາບໍ່ໄດ້ມາດົນແລ້ວເນາະ, ບໍ່ໄດ້ມາອັບເດດດົນແລ້ວ ປະມານ 2 ທິດໄດ້ແລ້ວເນາະ, ແຕ່ກ່ອນມາຕະຫຼອດ. ເບື້ອງນີ້ເຂົາເຈົ້າຈະເຕັ້ນອອກກຳລັງກາຍເນາະ, ຢູ່ເບື້ອງລຸ່ມມັນຈະມີສະຖານທີ່ເດັກຫຼິ້ນເນາະ, ກໍຂາຍຂອງຢູ່ຂອງກິນນຳ. ແຕ່ອັນນີ້ເຮົາຈະຍ່າງອັບເດດລົງໄປເບິ່ງດ້ານລຸ່ມ. ເຮົາຍ່າງມາຕາມເຄີຍທຸກຄົນ. ເອົາລົດຖີບມາປະໄວ້ລຸ່ມເນາະ, ແລ້ວກໍເລີຍຍ່າງຕໍ່. ໂອ້ ລົດຈັກຍາວລົງມາຮອດພີ້ ກໍຖືວ່າຫຼາຍຢູ່ເນາະ. ເບື້ອງນີ້ມີຕົ້ນໄມ້ ຕົ້ນດອກຈຳປາເນາະ. ບັນຍາກາດໃນຍາມຄ້າຍຄ່ຳລົງແລງຢູ່ທີ່ແຄມຂອງບ້ານເຮົາ ອັບເດດໃຫ້ບັນດາທ່ານຜູ້ຊົມໄດ້ເບິ່ງນຳກັນເນາະ. ມາວັນເສົາວັນອາທິດຄົນຫຼາຍ, ມື້ນີ້ບໍ່ຫຼາຍປານໃດເນາະ. ມັນຄົນຫຼາຍກໍແອອັດເນາະ, ສ່ຳນີ້ພໍດີຍ່າງ ພໍດີຫາຍໃຈສະດວກທຸກຄົນ. ດຽວຍ່າງໄປເບິ່ງຈຸດນີ້ ຄົນໜ້ອຍຫຼາຍພຽງໃດເນາະ. ໂຕນີ້ຈະເປັນສະຖານທີ່ເດັກນ້ອຍຫຼິ້ນເນາະ, ມີລົດຊິງບໍ່ ມາຕະລູດບໍ່ ແມ່ນຫຍັງເນາະ ປະມານນີ້. ມີເຫຼົ້າມີເບຍຂາຍນຳຢູ່ ຢູ່ດ້ານລຸ່ມມີອາຫານຕາມສັ່ງເນາະ ປະເພດຕຳ ປີ້ງ ຈີ່ ຍ່າງ ປະມານນີ້. ຄົນບໍ່ຫຼາຍປານໃດເນາະ, ມາວັນເສົາອາທິດເຕັມເລີຍອັນນີ້. ຄົນບໍ່ຫຼາຍປານໃດ. ດຽວພາທຸກຄົນຍ່າງໄປເບິ່ງເຂດລຸ່ມ ເຂດທີ່ເຂົາເຈົ້າຂາຍເຄື່ອງ. ອາກາດເຢັນດີທຸກຄົນ, ພໍດີຊອບຍ່າງອອກກຳລັງກາຍເນາະ ໃນຍາມຄ້າຍແລງ. ຄົນຖືວ່າບໍ່ຫຼາຍ, ເບົາບາງຕາມື້ນີ້. ມາດຕະການໂຄວິດກໍບໍ່ປານໃດແລ້ວເນາະ, ທຳມະດາ ທຳມະດາແລ້ວ. ບໍ່ຄືຊ່ວງແລ້ວ ໂອ້ ຈຳກັດອີ່ຫຼີ. ຊ່ວງນີ້ສັງເກດເບິ່ງກໍເຂົາເຈົ້າບໍ່ໃສ່ຜ້າປິດປາກປິດດັງຫຼາຍແລ້ວ, ສ່ວນຫຼາຍຈະເອົາອອກແລ້ວເນາະ. ດຽວພາຍ່າງເລາະເບິ່ງເບື້ອງທີ່ເຂົາເຈົ້າຂາຍອັນເຄື່ອງ. ມີຫຼາຍຢ່າງທີ່ເຂົາເຈົ້າຂາຍ, ຈະເປັນເກີບ ເສື້ອຜ້າ ແມ່ນຫຍັງຕ່າງໆ. ລາຄາເລີ່ມຕົ້ນກໍ 19,000 19,000 ຂຶ້ນເມືອເນາະ, 19 ຫາ 35. ຊົງ 38. ດ້ານໃນຄົນຫຼາຍຢູ່ເນາະ. ເຮົາເບິ່ງຢູ່ດ້ານນອກຄືວ່າເບົາບາງ ເຂົ້າມາດ້ານໃນຫຼາຍ. ຊື້ອັນນີ້ອັນສາມໂຕໄດ້. ຄົນຫຼາຍຢູ່ເດ້ທຸກຄົນ ເພາະວ່າບໍ່ຫຼາຍເນາະ. ເຮົາມາວັນເສົາວັນອາທິດແຮ່ງຫຼາຍ ເຂດນີ້ ເຂົ້າມາຍ່າງໄປຈົນຊິບໍ່ໄດ້ພຸ້ນລະ. ນີ້ມາຈຸດນີ້ພັດພໍເປົ່າວ່າງເນາະ ເພາະວ່າມັນໂລ່ງໆນະເຂດນີ້. ຖ້າລົງໄປອັນເຂດທີ່ມັນເປັນຫ້ອມແຄບໆ ມັນຄົນກໍໜ້າຈະແອອັດໜ້ອຍໜຶ່ງເນາະ. ຈະບໍ່ເລາະລົງໄປດ້ານລຸ່ມລະ ເຮົາຈະທ່ຽວລົງໄປເບື້ອງອັນທີ່ເຂົາເຈົ້າຂາຍເຄື່ອງຕະຫຼາດຄົນຍ່າງບໍ່ ແມ່ນຫຍັງຕ່າງໆ ລົງໄປເບື້ອງນີ້. ດຽວໄປເບິ່ງແຄມທາງເນາະ. ຕົວນີ້ກໍໜ້າຈະບໍ່ເລາະໄປ. ດຽວເຮົາຊິພາທຸກຄົນຍ່າງຄຽມຖະໜົນເຈົ້າຟ້າງຸ່ມ. ຈຸດເບື້ອງນັ້ນຈະມີຕູ້ ATM ເນາະ ຫຼາຍໆທະນາຄານທີ່ເພິ່ນມາຕັ້ງຈຸດກົດເງິນຢູ່ຈຸດນີ້ເນາະ. ອັນນີ້ເຮົາໄດ້ຍ່າງຂ້າມມາເບື້ອງແຄມທາງຖະໜົນເຈົ້າຟ້າງຸ່ມ. ດຽວເຮົາຊິເຂົ້າໄປເບິ່ງຕະຫຼາດທີ່ເຂົາເຈົ້າເຮັດເປັນຖະໜົນຄົນຍ່າງເນາະ ວ່າຈະມີຄົນຫຼາຍບໍ່. ແຕ່ວ່າແຕ່ກ່ອນຢູ່ຈຸດເບື້ອງນີ້ນີ້ ມັນມີຮ້ານ ເພິ່ນປິດທາງເນາະ ປິດທາງແລ້ວກໍເປັນບ່ອນຄົນຍ່າງຄົນຫຍັງນະ. ແຕ່ວ່າມາຊ່ວງນີ້ເພິ່ນເປີດໃຫ້ລົດຜ່ານປົກກະຕິເນາະ ແລ້ວເພິ່ນຈະຍ້າຍເຂົ້າໄປຈຸດໃນເນາະ. ແຕ່ກ່ອນຕອນທີ່ເຂົາເຈົ້າເປີດເປັນຄົນຍ່າງຢູ່ນີ້ຫຼາຍຄົນຂ້າມທາງ ແຕ່ວ່າຊ່ວງນີ້ບໍ່ຫຼາຍປານໃດແລ້ວເນາະ. ອີກຢ່າງລົດທີ່ມາແຕ່ເບື້ອງນີ້ກໍຄ່ອນຂ້າງຈະແລ່ນໄວໜ້ອຍໜຶ່ງ. ຕ້ອງໄດ້ລະວັງລົດ ລະວັງລົດເນາະ ຜູ້ໃດມາທ່ຽວເນາະ ທີ່ເພິ່ນມາຕ້ອງໄດ້ລະວັງໃນການຂ້າມທາງຂ້າມຫຍັງ. ແຕ່ກ່ອນຈຸດນີ້ເພິ່ນຈະເປັນປິດເລີຍເດ້ນີ້ ບໍ່ໃຫ້ລົດຜ່ານ. ແລ້ວຢູ່ສອງຂ້າງທາງນີ້ເພິ່ນຈະຂາຍປະເພດອາຫານການກິນຕ່າງໆເນາະ ເປັນປີ້ງຍ່າງ ອາຫານຕາມສັ່ງຕ່າງໆ. ແຕ່ວ່າຕອນນີ້ເພິ່ນເປີດໃຫ້ລົດສັນຈອນຜ່ານປົກກະຕິແລ້ວ. ຖ້າຈະກິນກໍມີແຕ່ຮ້ານອາຫານຢູ່ຈຸດເບື້ອງນີ້ເນາະ ສາມາດຂຶ້ນໄປນັ່ງກິນໄດ້. ຈະມີຮ້ານອາຫານຢູ່ຈຸດນີ້ນຳ. ແຕ່ວ່າເຮົາກໍຍັງສັງເກດເຫັນມີຂາຍຢູ່ເນາະ ຄືຈຸດນີ້ເນາະ ເພິ່ນກໍຍັງຂາຍບາງຮ້ານຢູ່ເນາະ ແຕ່ວ່າສ່ວນຫຼາຍຈະຍ້າຍໄປແລ້ວ ຍ້າຍໄປຈຸດອື່ນແລ້ວ. ເຮົາຍັງເຫັນຄົນມາຍ່າງຫຼິ້ນມາຫຍັງຫຼາຍຢູ່. ດຽວພາທຸກຄົນຍ່າງໄປເບິ່ງຈຸດລຸ່ມ ເບິ່ງ ສັງເກດເບິ່ງມີຄົນມາຫຼາຍຢູ່ທຸກຄົນ. ດຽວພາທຸກຄົນເລາະເບິ່ງ ນັກຮຽນນັກສຶກສາ ຈະເລີກຮຽນເລີກຫຍັງແລ້ວກໍມາຍ່າງຫຼິ້ນ. ນີ້ຈະມີຮ້ານອາຫານ. They tell me that I'm never gonna make it. They want me to do something that could make sense. They hate when I keep dreaming I'll be famous. But I don't give a fuck, I'ma keep chasing. I got all this potential that's deep inside of me. But they hate when you're successful 'cause they try to be. They sit there being judgmental because you're trying things. And they just want you to settle and do the right thing. So get a good job, don't slack off. Wake up every morning, make a good impression on your boss. Don't do anything that I wouldn't do. And when you're making money, make sure you don't spend it too soon. Fuck that, I'll do what I wanna do. I got a different path from everyone, and that includes you. Who are you to tell me how to live life? In these times, it feels like nobody is right, yeah. So I'ma figure out what else we succeed, and then invest all of my time into that and proceed. I need whatever the hell could make me happy, and I don't think you have a clue what could that be. They tell me that I'm never gonna make it. They want me to do something that could make sense. They hate when I keep dreaming I'll be famous. But I don't give a fuck, I'ma keep chasing. They tell me that I'm never gonna make it. They want me to do something that could make sense. They hate when I keep dreaming I'll be famous. could be special if I get rid of the devils. ເປັນຕ້ອງໄດ້ປິດສຽງສົດເນາະ. ເຮົາລົງມາລຸ່ມສຸດແລ້ວບັດນີ້. ຈຸດນີ້ຈະບໍ່ໄດ້ມີລົດຜ່ານເນາະ ເພາະວ່າເພິ່ນປິດເລີຍຫັ້ນ. ຄືແຕ່ເກົ່າໂຕນັ້ນໄປຫັ້ນມີລົດ ເພິ່ນປິດ ແຕ່ວ່າຕອນນີ້ເພິ່ນເປີດເປັນການລົດຜ່ານເນາະ. ດຽວໄປເບິ່ງຢູ່ເຂດສີຫອມຕໍ່ບັດນີ້. ມາຈຸດນີ້ຈະມີໂຮງແຮມເນາະ ໂຮງແຮມຕັ້ງຢູ່ເຂດແຄມຂອງ ເປັນໂຮງແຮມໃຫຍ່ເນາະ. ຕົວນີ້ຈະເປັນຖະໜົນສຸພານຸວົງ ຂາລົງ ຂາເຂົ້າເມືອງເນາະ ລົງໄປຊອດໃສ່ເຂດວັດສີເມືອງ. ແຕ່ຕອນນີ້ເຮົາຊິລໍຂ້າມທາງເນາະ. ໂອ້ ລົດມາຫຼາຍ ຍັງຂ້າມໄດ້ຢູ່ເນາະ. ມີຄົນຂ້າມທາງຫຼາຍຢູ່ ບໍ່ແນ່ໃຈ ລົດມາຫຼຸດໆເນາະ. ມີທັງນັກທ່ອງທ່ຽວ ນັກຫຍັງ ຫຼາຍໆຄົນ. ຂ້າມໄດ້ແລ້ວ. ດຽວຍ່າງໄປຕໍ່ທຸກຄົນ. ໂອ້ ມີຕຶກສູງຢູ່ ມາຈຸດນີ້ກໍໄດ້. ອັນນີ້ເຮົາອອກຈາກເຂດຕະຫຼາດກາງຄືນແຄມຂອງ ແລ້ວຍ່າງມາໃສ່ເຂດສີ່ແຍກເອັມພອຍມາດ ສີຫອມເນາະ. ມາຈຸດນີ້ກໍມີຮ້ານອາຫານມີຫຍັງ. ສາມາດເຂົ້າໄປນັ່ງດື່ມນັ່ງກິນຢູ່ດ້ານໃນໄດ້ເນາະ. ໄປເບິ່ງສີ່ແຍກເອັມພອຍ ສີຫອມນີ້ວ່າຊິມີຄົນມາຫຼາຍບໍ່? ດຽວໄປອັບເດດເບິ່ງ. ບໍ່ໄດ້ມາດົນແລ້ວ ປະມານ 2 ທິດປາຍໄດ້ແລ້ວ. ຕອນນີ້ເຮົາໄດ້ຍ່າງມາຮອດເຂດສີ່ແຍກເອັມພອຍມາດ ສີຫອມແລ້ວເນາະ. ຈໍ LED ຕົວນີ້ເຮົາເຄີຍມາເບິ່ງຖ່າຍທອດສົດເທື່ອໜຶ່ງເນາະ ເປັນການແຂ່ງຂັນ U19 ລາວເນາະ ຊິງແຊ້ມອາຊຽນເນາະ ອາຍຸບໍ່ເກີນ 19 ປີ. ເພິ່ນຈະໃຊ້ຈໍຕົວນີ້ໃນການຖ່າຍທອດສົດເນາະ. ໂອ້ ດຽວມາເບິ່ງວ່າຊິມີຄົນມາຫຼາຍບໍ່. ຖະໜົນຕົວນີ້ເພິ່ນຈະບໍ່ປິດເນາະ ຈະເປີດໃຫ້ລົດສັນຈອນເປັນປົກກະຕິ ແຕ່ຕ້ອງຄ່ອຍໄປຄ່ອຍມາ ເພາະວ່າມັນມີທັງຜູ້ຄົນຍ່າງໄປມາເນາະ ແລ້ວກໍມີທັງລົດສັນຈອນໄປມາ ມັນຫຍັງປະມານນີ້. ອາຫານທີ່ເຂົາເຈົ້າຂາຍຢູ່ເຂດນີ້ກໍຈະເປັນປະເພດອາຫານຕາມສັ່ງເນາະ ປີ້ງຍ່າງເປັນສ່ວນຫຼາຍເນາະ. ມີຫຼາຍ ມີປາໝຶກຫຼາຍໆເລີຍ. ມີຄົນມາຫຼາຍຢູ່ ສັບສົນປົນເລ ດຽວເຂົ້າມາເລີຍທຸກຄົນ ຕອນນີ້ ທັງລົດທັງຄົນເນາະ ຄົນຫຼາຍເລີຍ ທັງລົດຈັກລົດໃຫຍ່ປະປົນດຽວເຂົ້າມາເນາະ. ຕົວນີ້ຮູ້ສຶກວ່າຈະໄດ້ຂາຍດີ ເປັນຊີ້ນປີ້ງ ມີຈືນລູກຊີ້ນ ທອດລູກຊີ້ນ. ນັກຮຽນນັກສຶກສາເຮົາກໍສັງເກດເຫັນຫຼາຍຢູ່ເນາະ ທີ່ເຂົາເຈົ້າມາຫຼິ້ນມາທ່ຽວມາກິນອາຫານມາຊີມເນາະ. ໂອ້ ດ້ານໃນມີຮ້ານອາຫານເປີດຢູ່ເນາະ ສາມາດເຂົ້າໄປນັ່ງກິນອາຫານຕາມສັ່ງມາຫຍັງຕ່າງໆໄດ້ເນາະ ມີເຫຼົ້າເບຍຂາຍຢູ່ດ້ານໃນ. ສັງເກດເບິ່ງຫຼາຍ ສ່ວນຫຼາຍຈະເປັນໄວລຸ້ນເນາະ ເອົາເບິ່ງກໍຈະມີນັກທ່ອງທ່ຽວມາແດ່. ເລາະລົງມາສຸດ ເກືອບສຸດແລ້ວ ຍັງເຫຼືອໜ້ອຍດຽວເນາະ. ຜູ້ຄົນກໍມາຫຼິ້ນມາທ່ຽວຫຼາຍຢູ່. ເອົາ ຈະຂໍຈົບໄວ້ພຽງສ່ຳນີ້ທຸກຄົນ ແລ້ວພົບກັນໃນຄລິບຕໍ່ໄປເນາະທຸກຄົນ. ຖ້າຜິດພາດປະການໃດກໍຕ້ອງຂໍໂທດຂອງບັນດາທ່ານຜູ້ຊົມທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມ. ຢ່າລືມກົດຕິດຕາມຊ່ອງຂອງເຮົາ ເພື່ອເປັນກຳລັງໃຈໃນການສ້າງຄລິບຕໍ່ໄປແດ່ເດີທຸກຄົນ. ເອົາ ແລ້ວພົບກັນໃໝ່ ສະບາຍດີ.